ປ່າຊ້າເພິ່ນກໍຕັ້ງຢູ່ຊົນບ້ານເນາະ ແຕ່ວ່າເວລາເຮົາຂີ່ລົດກາຍເນາະ ຫຼືວ່າເວລາຜ່ານໄປເນາະ ກໍຮູ້ສຶກສຽວຂະໜາດເນາະ ເພາະວ່າມັນມີແຕ່ເຮືອນເນາະ. ເຮືອນນີ້ຫຼາຍຫຼັງ ຫຼືວ່າຈະເອີ້ນເປັນໝູ່ບ້ານກໍໄດ້ເນາະ ໝູ່ບ້ານຜີກໍໄດ້ເນາະ ເພາະວ່າຍາວຢຽດເລີຍເນາະ ສອງຟາກທາງຫັ້ນເນາະ. ເຂົ້າໄປໃນນີ້ແຮ່ງຫຼາຍເລີຍເນາະ ເຄື່ອງຂອງອີ່ສັງເນາະ ແລ້ວກໍມີຜ້າແພອີ່ສັງເນາະ ຜ້າແພຊົນເຜົ່າເພິ່ນເນາະ ເພິ່ນອ້ອມໄວ້ເນາະ ອ້ອມໄວ້. ເບິ່ງໄປເບິ່ງມາກໍຄືບ້ານຄົນນີ້ແຫຼະເນາະ ພີ່ນ້ອງເນາະ ກໍບໍ່ຕ່າງຫຍັງກັບບ້ານຄົນເລີຍເນາະ ຕ່າງແຕ່ວ່າທຸກຄົນຢູ່ຫັ້ນກໍເສຍຊີວິດເບິດແລ້ວເນາະ. ບັນຍາກາດກໍເປັນຕາຢ້ານ. ສະບາຍດີພີ່ນ້ອງເບິດທຸກຄົນເນາະ. ຫຼັງຈາກປ່ອຍຄລິບປ່າຊ້າໃນຊົນນະບົດເນາະ ຫຼືວ່າປ່າຊ້າຂອງພີ່ນ້ອງຊົນເຜົ່າເນາະ ກະມີຫຼາຍຄອມເມັນເນາະ ມາຖາມວ່າຢູ່ບ້ານໃດ ຢູ່ເມືອງໃດເນາະ ແລ້ວກະຢູ່ແຂວງໃດເນາະ. ເຊິ່ງເຮົາກະຕອບຄອມເມັນຈົນບໍ່ທັນພຸ້ນເນາະ ກະທຸກຄົນກະໃຫ້ຄວາມສົນໃຈຫຼາຍເນາະ ບໍ່ວ່າຈະເປັນທາງຢູທູບເນາະ ແລ້ວກະທາງຕິກຕັອກນີ້ ຖະຫຼົ່ມທະລາຍເລີຍເນາະ ຕອບຄອມເມັນຈົນບໍ່ທັນເນາະ ພີ່ນ້ອງເນາະ. ກໍຖືວ່າມີຄົນສົນໃຈຫຼາຍເນາະພີ່ນ້ອງ. ບາງຄົນກໍຖາມວ່າຢູ່ບ້ານໃດ ຢູ່ເມືອງໃດເນາະ ຢູ່ແຂວງໃດ. ສຳລັບປ່າຊ້ານະ ກໍເປັນຂອງພີ່ນ້ອງຊົນເຜົ່າເນາະ ຊົນເຜົ່າກະຕູເນາະ ບ້ານທົ່ງຫວາຍເນາະ ເມືອງທ່າແຕງ ແຂວງເຊກອງເນາະ. ເພາະວ່າມື້ນັ້ນກະໄດ້ໄປທ່ຽວເນາະ ໄດ້ໄປທ່ຽວເຂື່ອນກັບຫຼວງພີ່ເພິ່ນເນາະ ຫຼືວ່າຄູບາເນາະ. ຫຼັງຈາກທ່ຽວແລ້ວເນາະ ກະກັບມາເນາະ ກະໄດ້ມາສະດຸດເນາະ ນຳສອງຟາກທາງເນາະ. ທຳອິດກະບໍ່ຄິດວ່າຊິເປັນປ່າຊ້າເນາະ ເພາະວ່າມັນເປັນເຮືອນຄົນເນາະ ພີ່ນ້ອງເນາະ. ລຽນກັນສອງຟາກທາງເນາະ ເຮືອນເປັນຫຼັງ ເປັນຫຼັງ ເປັນຫຼັງເນາະ ໃຫຍ່ນ້ອຍແບບລຽນກັນເນາະ ບາງຫຼັງກໍໃຫຍ່ເນາະ. ກໍໄດ້ເຂົ້າໄປເບິ່ງເນາະພີ່ນ້ອງ ເຂົ້າໄປເບິ່ງກໍໄດ້ເຫັນຫຼາຍສິ່ງຫຼາຍຢ່າງເນາະ ບໍ່ວ່າຈະເປັນເຄື່ອງຂອງຜູ້ໃຊ້ເນາະ ເຄື່ອງຂອງຄົນຕາຍແຫຼະເນາະ ທີ່ເພິ່ນເອົາໄວ້ທາງຂ້າງເນາະ ເອົາໄວ້ຂ້າງໂລງອີ່ຫຍັງເນາະ ບໍ່ວ່າຈະເປັນເສື້ອຜ້າເນາະ ແລ້ວກະເຄື່ອງໃຊ້ຂອງຜູ້ຕາຍເນາະ ບໍ່ວ່າຈະເປັນໝໍ້ ແລ້ວກະທີ່ແປກຕາທີ່ສຸດກະມີຮອດຫົວຄວາຍເນາະພີ່ນ້ອງ ຫົວຄວາຍ ຫົວງົວເນາະ. ແລະມີບາງຄົນເນາະ ກະຖາມວ່າ ຢູ່ໃນໂລງມັນມີຄົນແທ້ບໍ່ເນາະ ເປັນຫຍັງຄືບໍ່ຝັງເນາະ ເປັນຫຍັງຄືບໍ່ຈູດບໍ່ເຜົາອີ່ຫຍັງເນາະ. ອັນນີ້ກະເປັນປະເພນີຂອງບ້ານເພິ່ນເນາະ ຮີດຄອງທີ່ເພິ່ນຖືກັນມາຕັ້ງແຕ່ບັນພະບຸລຸດເນາະ. ເວລາມີຄົນຕາຍອີ່ຫຍັງກະເພິ່ນບໍ່ໃຫ້ຈູດເນາະ. ແລ້ວກະມີບາງຄົນເນາະ ກະຖາມວ່າເພິ່ນຖືສາສະໜາອີ່ຫຍັງເນາະ ສຳລັບບ້ານເພິ່ນເນາະ. ສຳລັບໃນບ້ານນີ້ກະເພິ່ນຖືສາສະໜາຜີເນາະ ຖືຜີ ເພາະວ່າຢູ່ບ້ານເພິ່ນກະບໍ່ມີວັດເນາະ. ຄົນໃນບ້ານກະຖືສາສະໜາຜີເກືອບເບິດບ້ານເນາະ. ສຳລັບບັນຍາກາດພາຍໃນປ່າຊ້າເນາະ ກໍເປັນຕາຢ້ານນັ້ນແຫຼະເນາະ ພີ່ນ້ອງເນາະ ເພາະວ່າມັນກະເປັນຄັ້ງແລກເນາະ ທີ່ເຮົາໄດ້ເຫັນເນາະ. ບໍ່ວ່າຈະເປັນເຂົ້າຂອງສິ່ງຂອງຕ່າງໆເນາະ ແບບກະແຈກກະຈາຍເລີຍນະ. ແລ້ວກະບາງຫຼັງເນາະ ກະມີໂລງເນາະ ມີໂລງສົບກະປະມານຫ້າຫາເຈັດໂລງເນາະ. ກະໄດ້ສອບຖາມຄົນໃນບ້ານເພິ່ນເນາະ ເພິ່ນກະໄດ້ບອກວ່າ ເວລາຍາດພີ່ນ້ອງເສຍຊັ້ນນະ ເພິ່ນກະຈະເອົາໄວ້ບ່ອນດຽວກັນເນາະ ແບບລຽນກອງກັນຂຶ້ນສູງຂະໜາດເນາະ. ສຳລັບໃຜທີ່ຂວັນອ່ອນເນາະ ສຳລັບໃຜທີ່ຂວັນອ່ອນເນາະ ບອກໄວ້ເລີຍວ່າຢ່າມາເນາະ ເພາະວ່າມັນເປັນຕາຢ້ານອີ່ຫຼີເນາະພີ່ນ້ອງເນາະ. ຂະໜາດກາງເວັນເນາະ ຍັງເປັນຕາຢ້ານນະເນາະ. ບໍ່ຢາກຄິດພາບເນາະ ທີ່ວ່າກາງຄືນເນາະ ເວລາເຮົາຂີ່ລົດຜ່ານຈັ່ງເນາະ. ແຕ່ວ່າຄົນກັບບ້ານເພິ່ນກະຊິນແລ້ວເນາະ. ແຕ່ສຳລັບຄົນຕ່າງບ້ານເຮົາເນາະ ກະຮູ້ສຶກເປັນແບບແປກໆເນາະພີ່ນ້ອງເນາະ. ແບບເປັນຄັ້ງແລກເນາະ ທີ່ເຫັນປ່າຊ້າແບບນີ້ເນາະ ແບບວາງໄວ້ແຄມທາງແບບງ່າຍໆເນາະ ວາງແບບສະບາຍໆເນາະ. ສ່ວນບັນຍາກາດພາຍໃນໝູ່ບ້ານເພິ່ນເນາະ ກະມ່ວນຢູ່ເນາະພີ່ນ້ອງເນາະ ເປັນຕາຢູ່ເນາະ ຕິດກັບທຳມະຊາດເນາະ. ບັນຍາກາດຜູ້ຄົນໃນບ້ານເນາະ ກະຍິ້ມແຍ້ມແຈ່ມໃສເນາະ ການຕ້ອນຮັບກະດີເນາະ. ແລະກະອາຊີບຫຼັກຂອງຄົນໃນບ້ານເພິ່ນເນາະ ກະຄືການເຮັດໄຮ່ເນາະ ເຮັດສວນເຮັດນາເນາະ ປູກຝັງລ້ຽງສັດເນາະ. ບັນຍາກາດອ້ອມຮອບກະມີແຕ່ພູເນາະ ບັນຍາກາດດີເນາະ ໜາວເຢັນຕະຫຼອດປີເນາະ. ນີ້ກະຄືເລື່ອງລາວເລັກໆນ້ອຍໆເນາະ ທີ່ເຮົາພົບເຈີລະຫວ່າງການເດີນທາງເນາະ. ເພາະວ່າຂ້ອຍເອງກະເປັນຄັ້ງແລກເນາະ ທີ່ໄດ້ເຂົ້າໄປເຫັນເນາະ ມັນກະເປັນສິ່ງທີ່ແປກຕາເນາະ. ຕັ້ງແຕ່ເກີດມາກະບໍ່ເຄີຍພໍ້ ບໍ່ເຄີຍເຫັນບັນຍາກາດແບບນີ້ເນາະ. ບັນຍາກາດປ່າຊ້າໃນຊົນນະບົດເນາະ. ເພາະວ່າທີ່ຜ່ານມາເຮົາກະເຫັນແບບເວລາຄົນເສຍອີ່ຫຍັງເນາະ ເພິ່ນກະຈະຈູດຈະເຜົາອີ່ຫຍັງເນາະ. ເພິ່ນກະຈະເອົາກະດູກເຂົ້າທາດເນາະ ແຕ່ວ່າຢູ່ບ້ານນີ້ແປກຕາສຸດໆເລີຍເນາະພີ່ນ້ອງ. ມາເຫັນຄັ້ງແລກກະຕົກໃຈເນາະ ແບບເພິ່ນວາງໄວ້ແຄມທາງສຸດໆເລີຍເນາະ. ປ່າຊ້າເພິ່ນກະຕັ້ງຢູ່ຊົນບ້ານເນາະ ແຕ່ວ່າເວລາເຮົາຂີ່ລົດກາຍເນາະ ຫຼືວ່າເວລາຜ່ານໄປເນາະ ກະຮູ້ສຶກສຽວຂະໜາດເນາະ. ເພາະວ່າມັນມີແຕ່ເຮືອນເນາະ ເຮືອນນີ້ຫຼາຍຫຼັງ ຫຼືວ່າຈະເອີ້ນເປັນໝູ່ບ້ານກະໄດ້ເນາະ ໝູ່ບ້ານຜີກະໄດ້ເນາະ ເພາະວ່າຍາວຢຽດເລີຍເນາະ ສອງຟາກທາງນະເນາະ. ເຂົ້າໄປໃນນີ້ແຮງຫຼາຍເລີຍເນາະ ເຄື່ອງຂອງອີ່ຫຍັງເນາະ ແລ້ວກະມີຜ້າແພອີ່ຫຍັງເນາະ ຜ້າແພຊົນເຜົ່າເພິ່ນເນາະ ເພິ່ນອ້ອມໄວ້ເນາະ ອ້ອມໄວ້. ເບິ່ງໄປເບິ່ງມາກະຄືບ້ານຄົນນີ້ແຫຼະເນາະພີ່ນ້ອງເນາະ ກະບໍ່ຕ່າງຫຍັງກັບບ້ານຄົນເລີຍເນາະ ຕ່າງແຕ່ວ່າທຸກຄົນຢູ່ຫັ້ນກະເສຍຊີວິດເບິດແລ້ວເນາະ. ບັນຍາກາດກະເປັນຕາຢ້ານສຸດໆເລີຍເນາະ.